ຄະນະບໍລິຫານງານຊາວໜຸ່ມສານປະຊາຊົນສູງສຸດ ຈັດພິທີປາຖະກະຖາສະເຫຼີມສະຫຼອງວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ຄົບຮອບ 71 ປີ ແລະ ຈັບມືແຂ່ງຂັນລະຫວ່າງບັນດາເລຂາໜ່ວຍຊາວໜຸ່ມທີ່ຂຶ້ນກັບສານປະຊາຊົນສູງສຸດ. ພິທີຈັດຂຶ້ນໃນວັນທີ 23 ເມສາ 2026 ທີ່ສານປະຊາຊົນສູງສຸດ ໂດຍການປາຖະກະຖາຂອງສະຫາຍ ສຸລິຍາ ແກ້ວພິລາວົງ ຮອງເລຂາຄະນະບໍລິຫານງານພັກ, ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີສະຫາຍ ຂຸນສຸວັນ ສຸທຳມະວົງ ຮອງປະທານສານປະຊາຊົນສູງສຸດ, ສະຫາຍ ອະນຸສິດ ສຸຂະທຳມະວົງ ເລຂາຄະນະບໍລິຫານງານຊາວໜຸ່ມສານປະຊາຊົນສູງສຸດ ພ້ອມດ້ວຍສະມາຊິກຊາວໜຸ່ມເຂົ້າຮ່ວມ. ສະຫາຍ ສຸລິຍາ ແກ້ວພິລາວົງ ໄດ້ຍົກໃຫ້ເຫັນມູນເຊື້ອຜົນງານຕະຫຼອດໄລຍະ 71 ປີທີ່ຜ່ານມາ, ໂດຍພາຍໃຕ້ຮົ່ມທຸງຂອງພັກເຮົາ ກໍຄືການນຳພາຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ໄດ້ແບກຫາບພາລະກຳປະຫວັດສາດອັນຍິ່ງໃຫຍ່ໃນແຕ່ລະໄລຍະທີ່ແຕກຕ່າງກັນ, ສາມາດປະຕິບັດພາລະກຳປະຫວັດສາດເຫຼົ່ານັ້ນໄດ້ຢ່າງສະຫງ່າງາມ. ຄະນະບໍລິຫານງານຊາວໜຸ່ມໄດ້ເພີ່ມທະວີປະຕິບັດສະກັດກັ້ນການປະຕິບັດນະໂຍບາຍຫັນປ່ຽນໂດຍສັນຕິຂອງພວກຄົນບໍ່ດີຕໍ່ລະບອບໃໝ່ຂອງພວກເຮົາດ້ວຍຫຼາຍຮູບການ. ປາກົດການຫຍໍ້ທໍ້ໃນສັງຄົມນັບມື້ເກີດຂຶ້ນຢ່າງຕໍ່ເນື່ອງ, ການສຶກສາພົບກັບຄວາມຫຍຸ້ງຍາກ, ຄ່າຄອງຊີບນັບມື້ສູງຂຶ້ນ ແລະ ອື່ນໆ. ແຕ່ດ້ວຍມູນເຊື້ອຄວາມສາມັກຄີ ແລະ ຄວາມຕັດສິນໃຈຂອງຄະນະບໍລິຫານງານຊາວໜຸ່ມ ໄດ້ສືບຕໍ່ປະກອບສ່ວນຍູ້ແຮງພາລະກິດປ່ຽນແປງໃໝ່ຮອບດ້ານ, ມີຫຼັກການເຮັດໃຫ້ປະເທດຊາດກ້າວຂຶ້ນຢ່າງໜັກແໜ້ນສູ່ຈຸດໝາຍທີ່ກຳນົດໄວ້, ດ້ວຍການເສີມຂະຫຍາຍມູນເຊື້ອທາດແທ້ຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ, ມີຄວາມຈົງຮັກພັກດີຕໍ່ພັກ ແລະ ຍຶດໝັ້ນທິດສະດີມາກເລນິນ, ແນວຄິດປະທານໄກສອນ ພົມວິຫານ ກໍຄືຈຸດໝາຍສັງຄົມນິຍົມຢ່າງໜັກແໜ້ນ, ພ້ອມທັງເປັນເຈົ້າການປະດິດສ້າງໃນການໝູນໃຊ້ທິດສະດີ ແລະ ຖອດຖອນບົດຮຽນຈາກພຶດຕິກຳດ້ານຕ່າງໆ ເຂົ້າກັບເງື່ອນໄຂຕົວຈິງ ແລະ ສະພາບຈຸດພິເສດຂອງຊາວໜຸ່ມແຕ່ລະຂົງເຂດ ໃນການນຳພາວຽກງານຊາວໜຸ່ມແຕ່ລະຂັ້ນສູນກາງຮອດທ້ອງຖິ່ນ ແລະ ມີຄວາມເຕີບໃຫຍ່ທາງດ້ານການຈັດຕັ້ງ ແລະ ບຸກຄະລາກອນໃນຂົງເຂດຊາວໜຸ່ມ. ສືບຕໍ່ພາລະກິດໃນການພັດທະນາປະເທດຊາດ, ດັ່ງປະທານໄກສອນ ພົມວິຫານ ທີ່ໄດ້ຂະໜານນາມໃຫ້ແກ່ຊາວໜຸ່ມວ່າ, ຊາວໜຸ່ມປຽບເໝືອນດັ່ງນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ, ເປັນສິນໄຊແຫ່ງຍຸກສະໄໝ. ຈາກນັ້ນ ສະຫາຍ ອະນຸສິດ ສຸຂະທຳມະວົງ ໄດ້ຂຶ້ນຜ່ານແຜນການສ້າງຂະບວນການຂໍ້ແຂ່ງຂັນສີບຸກປະຈຳປີ 2026 ແລະ ພິທີຈັບມືແຂ່ງຂັນລະຫວ່າງບັນດາເລຂາໜ່ວຍຊາວໜຸ່ມທີ່ຂຶ້ນກັບສານປະຊາຊົນສູງສຸດ. ໃນຕອນທ້າຍກອງປະຊຸມ, ສະຫາຍ ຂຸນສຸວັນ ສຸທຳມະວົງ ໄດ້ໂອ້ລົມເນັ້ນໜັກໃຫ້ສະມາຊິກຊາວໜຸ່ມ 147 ສະຫາຍ ຈົ່ງສຸມສະຕິປັນຍາເຂົ້າໃນການປະຕິບັດວຽກງານວິຊາສະເພາະ, ໂດຍສະເພາະການບໍລິຫານຄະດີໃຫ້ມີຄວາມວ່ອງໄວ ແລະ ໂປ່ງໃສ ເພື່ອສູ້ຊົນໃຫ້ບັນລຸຄາດໝາຍການສ້າງໜ່ວຍຊາວໜຸ່ມສີບຸກໃຫ້ໄດ້ 100% ໃນປີ 2026.